ຊຸດອົບຮົມນັກເດີນສຳຫຼວດ ແລະ ນັກກວດກາຜົນກະທົບຈາກການປ່ຽນແປງດິນຟ້າອາກາດຕໍ່ຊີວິດການເປັນຢູ່ຂອງຊຸມຊົນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ມິຖຸນາ 2026 ຢູ່ທີ່ຫ້ອງປະຊຸມຮ້ານອາຫານເຈເຈ ໂດຍການເປັນປະທານຂອງທ່ານ ວິສອນ ລາວເມົາ ຮອງຫົວໜ້າສູນສະຖິຕິແຫ່ງຊາດ, ມີວິທະຍາກອນຈາກກະຊວງການເງິນ, ສຳມະນາກອນຈາກພະແນກການເງິນແຂວງບໍລິຄຳໄຊ, ເມືອງຄຳເກີດ, ວຽງທອງ ແລະ ເມືອງໄຊຈຳພອນ, ເຂດອ່າງດົງ, ນ້ຳມ່ວນ, ນ້ຳຍວງ ເຂົ້າຮ່ວມ. ວິທະຍາກອນຈາກສູນສະຖິຕິແຫ່ງຊາດໄດ້ນຳສະເໜີຫຼາຍຫົວຂໍ້ທີ່ກ່ຽວພັນ ເປັນຕົ້ນແມ່ນ ພາບລວມກ່ຽວກັບການສຳຫຼວດການປ່ຽນແປງດິນຟ້າອາກາດຕໍ່ຊີວິດການເປັນຢູ່ຂອງຊຸມຊົນໃນເຂດອ່າງດົງ, ນ້ຳມ່ວນ, ນ້ຳຍວງ ປີ 2026, ຂໍ້ມູນທີ່ຕັ້ງທາງພູມິສາດຂອງບ້ານ ແລະ ຄົວເຮືອນ, ຕົວແທນຂອງການສຳຫຼວດ, ການນຳໃຊ້ໂປຣແກຣມ CAPI. ນອກຈາກພາກທິດສະດີແລ້ວ ຍັງຈະໄດ້ລົງທົດລອງການນຳໃຊ້ໂປຣແກຣມເກັບກຳຂໍ້ມູນຢູ່ບ້ານ, ການສຳຫຼວດຜົນກະທົບຈາກການປ່ຽນແປງດິນຟ້າອາກາດ ຄື ການເກັບກຳຂໍ້ມູນ, ການສຶກສາ, ການວິເຄາະ ແລະ ການປະເມີນຜົນສະທ້ອນທີ່ເກີດຂຶ້ນ ຫຼື ຄາດວ່າຈະເກີດຂຶ້ນ ຈາກການປ່ຽນແປງຂອງສະພາບພູມອາກາດ ເຊັ່ນ ອຸນຫະພູມທີ່ສູງຂຶ້ນ, ໄພແຫ້ງແລ້ງ, ໄພນ້ຳຖ້ວມ, ລະດັບນ້ຳທະເລສູງຂຶ້ນ ແລະ ສະພາບອາກາດທີ່ຮຸນແຮງທີ່ມີຕໍ່ລະບົບນິເວດ, ສິ່ງແວດລ້ອມ, ເສດຖະກິດ, ສັງຄົມ ແລະ ການດຳລົງຊີວິດຂອງມະນຸດ. ການສຳຫຼວດນີ້ປຽບເໝືອນການກວດສຸຂະພາບຂອງໂລກ ແລະ ຊຸມຊົນ, ເຊິ່ງມີຄວາມສຳຄັນໃນຫຼາຍດ້ານຄື ດ້ານການວາງແຜນ ແລະ ນະໂຍບາຍ, ຊ່ວຍໃຫ້ລັດຖະບານ ແລະ ອົງກອນຕ່າງໆ ມີຖານຂໍ້ມູນທີ່ຖືກຕ້ອງ ເພື່ອໃຊ້ໃນການກຳນົດນະໂຍບາຍ, ຍຸດທະສາດລະດັບຊາດ ແລະ ແຜນພັດທະນາເສດຖະກິດສັງຄົມ ໃຫ້ສອດຄ່ອງກັບສະພາບຄວາມເປັນຈິງ, ຊ່ວຍການຫຼຸດຜ່ອນຄວາມເສຍຫາຍ, ເຮັດໃຫ້ຮູ້ລ່ວງໜ້າວ່າພື້ນທີ່ໃດມີຄວາມສ່ຽງສູງ ເພື່ອຈະໄດ້ກຽມມາດຕະການປ້ອງກັນ ແລະ ຮັບມືໄດ້ທັນທ່ວງທີ, ຫຼຸດຜ່ອນຄວາມສູນເສຍທາງດ້ານຊີວິດ ແລະ ຊັບສິນ, ຊ່ວຍດ້ານຄວາມໝັ້ນຄົງທາງອາຫານ ແລະ ຊີວິດການເປັນຢູ່, ສ້າງຄວາມເຂັ້ມແຂງໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາ ໃຫ້ມີຄວາມຮູ້ຄວາມເຂົ້າໃຈຢ່າງເລິກເຊິ່ງ ກ່ຽວກັບເຕັກນິກ, ເຄື່ອງມື ແລະ ວິທີການເກັບກຳຂໍ້ມູນຜົນກະທົບຈາກການປ່ຽນແປງດິນຟ້າອາກາດ ເພື່ອເກັບກຳຂໍ້ມູນມາໃຊ້ໃນການວາງແຜນຄຸ້ມຄອງ, ຟື້ນຟູ ແລະ ປົກປັກຮັກສາຊັບພະຍາກອນທຳມະຊາດໃນເຂດປ່າປ້ອງກັນອ່າງດົງ, ນ້ຳມ່ວນ, ນ້ຳຍວງ ໃຫ້ມີຄວາມຍືນຍົງ ເພື່ອນຳໃຊ້ຂໍ້ມູນທີ່ໄດ້ຈາກການສຳຫຼວດໄປເປັນບົດອີງໃນການກຳນົດນະໂຍບາຍ, ວາງມາດຕະການ ແລະ ສ້າງຍຸດທະສາດເພື່ອຊ່ວຍເຫຼືອຊຸມຊົນໃນການປັບໂຕ ແລະ ເພີ່ມຂີດຄວາມສາມາດໃນການຮັບມືກັບໄພທຳມະຊາດຢ່າງມີປະສິດທິພາບ. ຊຸດອົບຮົມຄັ້ງນີ້ຈະໄດ້ດຳເນີນຮອດວັນທີ 4 ກໍລະກົດ ຈຶ່ງຈະສຳເລັດ.